ສະບາຍດີ ຍາມມື້ແລງພີ່ນ້ອງເອີຍ ເກັບຫ່ານເກັບຫຍັງເຂົ້ານ້ອງທອງລາວບໍ່ສະບາຍເດ້. ໂອນກັບນ້ອງບອນແລ້ວບັດນີ້ ໄດ້ທຳໜ້າທີ່ແທນນ້ອງທອງພີ່ນ້ອງ ເກັບເຄື່ອງເຂົ້າຊ່ອຍແມ່ນ້ອຍ ເກັບເຄື່ອງເຂົ້າເດີພີ່ນ້ອງເດີ ບັດນີ້ເດີ. ພາກັນເກັບຫ່ານເກັບຫຍັງແລ້ວ ມື້ນີ້ໂອນກໍຂາຍເຄື່ອງດີເນາະພີ່ນ້ອງເນາະ. ຈ້າມຫົວໃຈກໍໝົດ ຈ້າມເອັນກໍໝົດ ລູກຊີ້ນກໍໝົດ ຍັງແຕ່ຮອດດອກ ຮອດດອກບໍ່ໄດ້ຂາຍຈັກໄມ້ເລີຍພີ່ນ້ອງເອີຍ. ຊິຮະ ຂາຍດີ ຫາກໄດ້ເງິນກີບຫາກປະມານ 200,000 ປາຍເດີພີ່ນ້ອງເດີ 200,000 ປາຍ ກໍຕົກເປັນເງິນບາດກໍຕົກຢູ່ປະມານ 400 ມື້ນີ້ພີ່ນ້ອງເອີຍ. ຖືວ່າເປັນປະຫວັດສາດ ເປັນປະຫວັດສາດມື້ນີ້ ແບບວ່າ ບໍ່ ຕະກີ້ຫາມີ FC ເພິ່ນອຸດໜູນເຮົາໄດ້ນຳ FC ເນາະ. ແຕ່ວ່າມື້ນີ້ຫັ້ນນະ ໄດ້ນຳລູກຄ້າ ໄດ້ນຳລູກຄ້າຜ່ານໄປຜ່ານມາພີ່ນ້ອງເອີຍ ສາທຸເນາະ. ເປັນປະຫວັດສາດມື້ນີ້ ເປັນປະຫວັດສາດ. ເກັບເຄື່ອງເຂົ້າຊ່ອຍແມ່ນ້ອຍກ່ອນບາດນີ້ພີ່ນ້ອງເອີຍ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີຈ້າ. ຕາກຜ້າຕາກແພແລ້ວ ແລ້ວພີ່ນ້ອງ ໂອນກໍຊັກຜ້າເດີພີ່ນ້ອງເດີ. ຊັກຜ້າຊັກແພຕໍ່ ແລ້ວກໍຊິປ່ອຍນ້ຳອອກ ນ້ຳແພັບອອກ ແລ້ວກໍຊິພັກຜ່ອນເນາະພີ່ນ້ອງເນາະ ເພາະວ່າເມື່ອຍ ໂອນເມື່ອຍມາໝົດມື້ແລ້ວເນາະພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງເດີພີ່ນ້ອງເດີ ໂອນຢາກມາຕອບຄອມເມັນໃນຄລິບເນາະພີ່ນ້ອງເນາະ. ຫຼາຍຄົນກະໄປດ່າເອື້ອຍມົນເນາະພີ່ນ້ອງເນາະ ຫຼາຍຄົນກະໄປດ່າເອື້ອຍມົນໃນຄລິບ ເວົ້າໃສ່ເອື້ອຍມົນເນາະພີ່ນ້ອງເນາະ. ວ່າເປັນນຳເອື້ອຍມົນນະໃຊ້ນ້ອງທອງນູ້ນນີ້ນັ້ນເດີພີ່ນ້ອງເດີ. ສາເຫດທີ່ນ້ອງທອງເກີດອຸບັດຕິເຫດນະ ຄືເພິ່ນໄປສົ່ງຈ້າມໃຫ້ໂອນເດີພີ່ນ້ອງເດີ. ຄັນ FC ຊິດ່າຊິວ່າກໍມາດ່າໂອນ ວ່າໃຫ້ໂອນເດີພີ່ນ້ອງເດີ ບໍ່ຕ້ອງໄປດ່າເອື້ອຍເພິ່ນດອກພີ່ນ້ອງເອີຍ ເພາະວ່າເອື້ອຍເພິ່ນບໍ່ໄດ້ມີສ່ວນກ່ຽວຂ້ອງຫຍັງເນາະພີ່ນ້ອງເນາະ ໃນທີ່ນ້ອງທອງເກີດອຸບັດຕິເຫດເດີພີ່ນ້ອງເດີ. ອັນເລື່ອງຂອງເລື່ອງລະຄືຕອນເຊົ້ານະ ໂອນໄປຕະຫຼາດກັບນ້ອງທອງພີ່ນ້ອງ ໄປຕະຫຼາດກັບນ້ອງທອງເນາະ ໄປເລາະຊື້ເຄື່ອງຊື້ຫຍັງ ລະໂອນລະມາແວະຊື້ອັນນ້ຳຕານແປ້ງນົວ ໂອນມາແວະຊື້ນ້ຳຕານແປ້ງນົວເຄື່ອງປຸງຫັ້ນແຫຼະ ຊື້ນ້ຳມັນໝອກນ້ຳມັນໝູ ແລ້ວກໍເປັນແມັກກີ້ນຳ ໂອນຊື້ມາເນາະພີ່ນ້ອງເນາະ. ແວະຊື້ຮ້ານລາວ ລາວລະເລີຍຖາມ ເຈົ້າຄືມາຊື້ເຄື່ອງຮ້ານແບບດຸແທ້ ແບບຄືອັນໃຊ້ເປືອງປະມານນີ້ເນາະ. ຂ້ອຍກໍເລີຍວ່າ ບໍ່ ຂ້ອຍອັນຂາຍເຄື່ອງ ຂ້ອຍຂາຍຈ້າມ. ມື້ນີ້ເຈົ້າກໍຂາຍບໍ່? ຂາຍ. ໂອນລະວ່ານີ້ ຄັນເຈົ້າຂາຍແລ້ວເອົາມາສົ່ງໃຫ້ຂ້ອຍແດ່ເດີ 30 ພັນ ລາວວ່າ. ໂດຍໆ ວ່າ ຂ້ອຍກໍເລີຍວ່າຮັບປາກລາວ. ແລ້ວບັດນີ້ແຫຼະ ຂ້ອຍຊິສັ່ງມາກິນກັບເຂົ້າຕອນອັນ ຕອນເພນ ຕອນງາຍ ຕອນທ່ຽງນະ ລາວເວົ້າປະມານນີ້ເນາະ. ຂ້ອຍກໍໂດຍໆ ແລ້ວບັດນີ້ຂ້ອຍກໍອອກມາ ອອກມາກັບນ້ອງທອງ ຂ້ອຍກໍມາເຮັດເນາະພີ່ນ້ອງເນາະ ເພື່ອຊິແລ້ວ ກໍຈົນບ່າຍ 2 ໄປຍ່າງຂາຍ. ບັດນີ້ຮູ້ສຶກວ່າມື້ນີ້ຂາຍເຄື່ອງດີພີ່ນ້ອງ ຂາຍໃຫ້ຄົນຜ່ານໄປຜ່ານມາເນາະພີ່ນ້ອງເນາະ. ສຳລັບມື້ນີ້ຖືວ່າເປັນປະຫວັດສາດເນາະພີ່ນ້ອງ ທີ່ວ່າຂາຍເຄື່ອງດີ ເພາະວ່າໂອນລົງເອັນໂລໜຶ່ງກໍໝົດ ລົງຫົວໃຈໂລໜຶ່ງກໍໝົດ ລູກຊີ້ນໂລໜຶ່ງໝົດພີ່ນ້ອງ ຂ້ອຍລົງເນາະ. ຍັງແຕ່ຮອດດອກພີ່ນ້ອງເອີຍ ຮອດດອກນະ ຖົງໜຶ່ງໂອນຊື້ມາ ມີແຕ່ໄດ້ຂາຍໃຫ້ເອື້ອຍມົນເນາະພີ່ນ້ອງເນາະ ສີ່ໄມ້ຫຼືຫ້າໄມ້ນີ້ແຫຼະ ປະມານນີ້ເນາະພີ່ນ້ອງເນາະ. ເທົ່ານັ້ນແຫຼະ ກໍຍັງຫຼາຍ ຖືວ່າຄັນວ່າມື້ອື່ນຄືຂ້ອຍຊິບໍ່ໄດ້ຊື້ຮອດດອກນີ້ ຮອດດອກມາຂາຍເນາະພີ່ນ້ອງເນາະ. ກໍເລີຍແບບມັນສາລະວົນຢູ່ບັດນີ້ແຫຼະ ແລະນ້ອງທອງແຫຼະ ລາວລະຄິດພໍ້ ຂ້ອຍນະລືມແລ້ວພີ່ນ້ອງເອີຍ ເພາະວ່າຂ້ອຍລືມແລ້ວວ່າລາວນະສັ່ງຈ້າມນຳຂ້ອຍເນາະ. ສາວໂອນ ເຈົ້າລືມແລ້ວບໍ່ ຜົວເອື້ອຍອັນນັ້ນສັ່ງຈ້າມນຳເຈົ້າ ເພິ່ນວ່າ ອັນສັ່ງຈ້າມນຳເຈົ້າ 30 ພັນ. ເອີ ທອງເອີຍ ກູລືມແລ້ວໃດ໋ ໂອນລະວ່າແນວນີ້ເນາະ. ເອື້ອຍລືມແລ້ວ ສາວໂອນລືມແລ້ວ ທອງເອີຍວ່າ. ເອີ ມາຊິໄປອັນ ຊິປີ້ງອັນເອົາໄປສົ່ງລາວກ່ອນວ່າ. ໂອນລະວ່າ ກໍເລີຍໄປປີ້ງໄປຫຍັງ ແລ້ວກໍຊິຈັດຊິໄປຫຍັງ ນ້ອງທອງກໍເລີຍວ່າຈັດແມ່ ເຮົາຊິໄປສົ່ງໃຫ້. ນ້ອງທອງກໍເລີຍຈັດ ແລ້ວກໍແມ່ນ້ອຍລາວກໍໃຫ້ນ້ອງທອງໄປສົ່ງໃຫ້ກໍໄດ້ໂອ້ນວ່າ ເພາະວ່າເຮົາກໍເຄີຍໃຊ້ລາວຢູ່ພີ່ນ້ອງເອີຍ. ນ້ອງທອງນະ ໃຊ້ໃຫ້ລາວໄປຮັບເອົານ້ອງບອນ ເອົາໂອໂຕ້ໄປນຳ ກໍຍັງເຄີຍເອົາໄປຫັ້ນນະ ກໍບໍ່ເຄີຍເຫັນວ່າເປັນຫຍັງເນາະ. ຊ້ອນລົດຊ້ອນລາງກໍບາງທີກໍໃຫ້ລາວຂັບ ກໍຄືວ່າລາວຂັບແຂງແລ້ວຫັ້ນນະ ບໍ່ໄດ້ເປັນຫຍັງເນາະພີ່ນ້ອງເນາະ. ກໍບໍ່ຄິດວ່າມື້ນີ້ຊິມາເປັນແບບນີ້ ມາເກີດອຸບັດຕິເຫດພີ່ນ້ອງ. ໂອນກໍເປັນສັງຫອນໃຈ ເພາະນ້ອງໄປດົນໆ ກໍເລີຍວ່າແມ່ນ້ອຍວ່າ ນ້ອງທອງຄືໄປດົນແທ້ວ່າ ໂທລະສັບລາວກໍບໍ່ໄດ້ເອົາໄປ ໂອ້ຍ ຕ້ອງມີແນວລະ ໂອ້ຍ ເຮົາລະໃຈບໍ່ດີເດ້ ສາວນ້ອຍເອີຍວ່າ. ກະແມ່ນ້ອຍເຮັດຄລິບກໍຈົນແລ້ວຈົນຫຍັງ ກໍບໍ່ເຫັນນ້ອງມາເນາະພີ່ນ້ອງເນາະ. ກໍເລີຍວ່າສາວແຂກລາວອອກໄປຂ້າງນອກ ບາດນີ້ລາວອອກໄປແລ້ວ ລາວກັບມາລາວລະບອກວ່າ ນ້ອຍເອີຍວ່າ ໂອນນະຊິໄປຕາມຢູ່ພີ່ນ້ອງເອີຍ. ພໍດີບ່າວກຸດຜູ້ລາວເຮັດເຮືອນຂ້າງໆ ສາວນ້ອຍລາວມາສັ່ງຈາມນຳ ກໍເລີຍປີ້ງອຸ່ນຈາມນະໃຫ້ລາວແລ້ວ ລາວຊິໄປຕາມນ້ອງທອງ. ພໍດີສາວແຂກມາພໍດີ ບາດນີ້ສາວແຂກມາກໍເລີຍວ່າ ນ້ອຍເອີຍ ໄປເບິ່ງເດີ ຄົນມຶງຖືກລົດວີໂກ້ເກາະ ວ່ານັ່ງໄຫ້ຢູ່ ເພິ່ນວ່າ. ໂອ້ຍ ຕາຍແລ້ວວ່າ ໂອນກໍຕົກໃຈ ແລ້ວກໍມີລູກຄ້າເຂົ້າມາ ໂອນກໍເລີຍປະໃຫ້ພໍ່ວັນນະຂາຍໃຫ້ ໂອນກໍເລີຍໄປກັບແມ່ນ້ອຍເນາະພີ່ນ້ອງເນາະ. ໄປກັບແມ່ນ້ອຍ ແມ່ນ້ອຍກໍເລີຍວ່າ ຖ່າຍຄລິບໃຫ້ແດ່ ກໍເລີຍ ໂອນກໍເລີຍຖ່າຍຄລິບໃຫ້ລາວເນາະພີ່ນ້ອງເນາະ. ກໍຕົກໃຈ ແລ້ວເຂົາຜູ້ຕຳນັ້ນແຫຼະ ເຂົາເອົາເງິນນະໃສ່ມືນະ 400,000 ແລ້ວກໍໄປເລີຍເນາະ. ກໍເລີຍຟ້າວພາກັນໄປ ແລ້ວກະ ເພາະວ່າຜູ້ຕຳນະຊື້ຢົງຊື້ຢາໃຫ້ນ້ອງທອງແລ້ວຮຽບຮ້ອຍແລ້ວເນາະພີ່ນ້ອງເນາະ. ແລ້ວກະຕາມທີ່ເຫັນໃນຄລິບ ເຂົາຕິດບາດຕິດຫຍັງໃຫ້ແລ້ວຮຽບຮ້ອຍ ແລ້ວເຮົານະພາໄປຄລີນິກຕໍ່ ໄປໃຫ້ໝໍເບິ່ງຫັ້ນນະ ໃຫ້ສັກຢາໃຫ້ນ້ອງບໍ່ ນ້ອງນະເກີດອຸບັດຕິເຫດຈັ່ງຊັ້ນຊີ້ ເຮົາເວົ້າສູ່ແພດສູ່ໝໍ ເພິ່ນວ່າ ສ່ຳນີ້ນະບໍ່ສັກກໍໄດ້ ບໍ່ເປັນຫຍັງເນາະ ເພິ່ນວ່າ. ໂອນກໍນັບແຕ່ມື້ນີ້ເປັນຕົ້ນໄປ ໂອນກໍຊິບໍ່ໃຊ້ແຫຼະພີ່ນ້ອງ ໃນນີ້ແຫຼະພີ່ນ້ອງ. ໂອນຈຶ່ງ ສິ່ງທີ່ຢ້ານທີ່ສຸດ ສິ່ງທີ່ບໍ່ຢາກໃຫ້ມັນເກີດມັນເປັນພີ່ນ້ອງເອີຍ ມັນກໍເກີດຂຶ້ນ. ມື້ອື່ນໂອນຊິໄປຜູກແຂນເອົານ້ອງທອງພີ່ນ້ອງເອີຍ ຕົ້ມໄຂ່ຕົ້ມຫຍັງ ແລ້ວກໍໜຶ້ງເຂົ້າໄປຜູກແຂນໃຫ້ນ້ອງທອງເດີພີ່ນ້ອງເດີ ມື້ອື່ນເດີ. ແມ່ນ້ອຍກໍຫຼັງຈາກມາແລ້ວກໍ ລາວກໍໃຫ້ນ້ອງທອງນະຂຶ້ນໄປອັນນັ້ນ ຂຶ້ນໄປນອນພັກຜ່ອນ. ໂອນກໍລືມແຫຼະພີ່ນ້ອງເອີຍ ຄັນນ້ອງທອງບໍ່ທ້ວງກໍຊິບໍ່ໄດ້ອັນນັ້ນເລີຍພີ່ນ້ອງເອີຍ ເພາະວ່າເຮົາລືມຫັ້ນນະ. ພໍດີນ້ອງທອງເພິ່ນທ້ວງກໍເລີຍອັນນັ້ນ ຈົນຄຶດຊວດ ກໍເລີຍວ່າ ເພາະວ່າມັນສາລະວົນ ຮູ້ສຶກວ່າຂາຍເຄື່ອງ ຄືມີລູກຄ້າເຂົ້າມາຕະຫຼອດພີ່ນ້ອງເອີຍ. ກໍເລີຍວ່າ ນ້ອງທອງ ໃຫ້ນ້ອງທອງໄປສົ່ງໃຫ້. ບາດນີ້ຕໍ່ໄປກໍຊິບໍ່ກ້າໃຊ້ນ້ອງແລ້ວພີ່ນ້ອງເອີຍ ບໍ່ກ້າໃຊ້ນ້ອງທອງແລ້ວ. ມີຫຍັງກໍຊິໄປເອງເຮັດເອງ ອັນໃດປະກໍຊິປະໄປພີ່ນ້ອງເອີຍ. ມັນເປັນຫຍັງກໍເປັນໃສ່ກັບຕົວເອງເນາະພີ່ນ້ອງເນາະ ເປັນກັບຄົນອື່ນເຮົາກໍອຸກໃຈ. ໃຄແຕ່ວ່ານ້ອງບໍ່ເປັນຫຍັງຫຼາຍພີ່ນ້ອງເອີຍ ສາທຸພີ່ນ້ອງເອີຍ ທີ່ນ້ອງທອງລາວບໍ່ເປັນຫຍັງຫຼາຍ ປອດໄພຫັ້ນນະ. ຢ້ານໂອນຕົກໃຈ ຢ້ານເປັນຫຼາຍກວ່າຫັ້ນນະນະ ຕົກໃຈພີ່ນ້ອງ ໂອນກໍໄດ້. ຂໍໂທດຂໍອະໄພນຳແມ່ນ້ອຍພໍ່ວັນພີ່ນ້ອງເອີຍ ໂອນກໍຂໍໂທດນຳນ້ອງທອງນຳຫັ້ນແຫຼະ. ຄັນຄິດວ່າຕົວເອງກໍວົນຂາຍເຄື່ອງນຳແດ່ ບາດນີ້ຄັນໄປລູກກໍໄຫ້ໄປນຳ. ກໍເຮົາກໍເຄີຍໃຊ້ນ້ອງຢູ່ພີ່ນ້ອງ ເຄີຍໃຊ້ນ້ອງຖອກນ້ອງທອງ ໄປຊື້ຫັ້ນຊື້ນີ້ ໄປຮັບເອົານ້ອງບອນກໍໄປນະ ຄືບໍ່ເຫັນເປັນຫຍັງພີ່ນ້ອງເອີຍ. ໂອນກໍເລີຍວ່າ ໃຫ້ແມ່ນ້ອຍນະເອົາລົດນະໄປແປງບ່ອນຕາລົດລາວແວ່ນລາວເນາະພີ່ນ້ອງເນາະ. ໂອນຊິເປັນຄົນຮັບຜິດຊອບພີ່ນ້ອງເອີຍ ໂອນຊິເປັນຄົນຮັບຜິດຊອບ ເປັນຄົນຈ່າຍໃຫ້ພີ່ນ້ອງເອີຍ. ເພາະວ່າຜ່ານມາເຮົາກໍເຄີຍໃຊ້ນ້ອງຢູ່ ໄປຫັ້ນໄປນີ້ກໍຄືບໍ່ເຫັນເປັນຫຍັງພີ່ນ້ອງເອີຍ. ບາດມັນຊິເປັນກໍມາເປັນໃສ່ຕອນນັ້ນ ຕອນເຊົ້າກໍໄປຢູ່ ໄປຊື້ນ້ຳກອກນ້ຳກ້ອນໄປອັນຂ້າງນອກນະ. ບາດມັນຊິເປັນນະ ຄືອັນຄົນຂັບລົດນະ ເຂົາເມົາພີ່ນ້ອງເອີຍ. ມີຜູ້ຍິງສາມຄົນ ຜູ້ຊາຍຜູ້ໜຶ່ງ ຜູ້ຊາຍນະເມົາ ມາອັນແຊງແລ້ວບໍ່ຫວິດ ແລ້ວມາຖູມາເກາະເອົານ້ອງທອງນະ ນ້ອງທອງກໍເລີຍລົ້ມ. ກິນເຂົ້ານຳໂອນຢູ່ພີ່ນ້ອງເອີຍ ຫວ່າງແລງນີ້ນ້ອງທອງກໍໄດ້ກິນ ໂອນກໍເອົາຈາມເອົາຫຍັງຫັ້ນແຫຼະໃຫ້ກິນເນາະພີ່ນ້ອງເນາະ ກິນນຳກັນ ປີ້ງປາທູ ສົ້ມຜັກ ຫວ່າງແລງ. ພໍດີຫຼັງຈາກກິນເຂົ້າແລ້ວ ເພິ່ນກໍເລີຍວ່າ ເອົ້າ ສາວໂອນ ເຈົ້າລືມແລ້ວບໍ່ວ່າຜົວເອື້ອຍນະຊັງວ່າ ກໍເລີຍຄຶດຊວດບາດນີ້ພີ່ນ້ອງເອີຍ. ສາເຫດທີ່ເກີດກໍເປັນຍ້ອນໂອນນີ້ແຫຼະເນາະພີ່ນ້ອງເນາະ. ລາວໄປສົ່ງຈາມໃຫ້ຂ້ອຍເດີພີ່ນ້ອງເດີ ໄປສົ່ງຈາມເອັນໃຫ້ຂ້ອຍພີ່ນ້ອງເອີຍ. ອຸບັດຕິເຫດບໍ່ມີໃຜຢາກໃຫ້ມັນເກີດ ມີແຕ່ວ່າລົດລາງແມ່ນ້ອຍ ໂອນກໍຊິເປັນຄົນຮັບຜິດຊອບເນາະ ໃຫ້ລາວແປງໝົດໄປແລ້ວ ແລ້ວໂອນຊິໃຫ້ບ່າວເຕ້ເບີກເງິນ ແລ້ວກໍເອົາໄປໃຫ້ລາວພີ່ນ້ອງເອີຍ. ແລ້ວມື້ອື່ນໂອນກໍຊິໄປຜູກແຂນເອົານ້ອງທອງເດີພີ່ນ້ອງເດີ ມື້ອື່ນພີ່ນ້ອງເອີຍ. ໃຄແຕ່ວ່າຄືນ້ອງບອນກໍບໍ່ໄດ້ໄປໂຮງຮຽນ ກໍຍ້ອນບໍ່ມີລົດມີລາງ ລົດລາງໂອນຍັງໄປແປງຢູ່ເນາະ. ກໍມີ FC ເຂົ້າມາຄອມເມັນເວົ້າໃຫ້ໂອນເນາະ ເລື່ອງນ້ອງບອນຂາດໂຮງຮ່ຳໂຮງຮຽນນີ້ເນາະພີ່ນ້ອງເນາະ. ເລື່ອງລົດເລື່ອງລາງຄືກັນ ລົດລາງທີ່ໂອນຂີ່ນີ້ຄືລົດໂອນຊື້ເດີພີ່ນ້ອງເດີ ບໍ່ແມ່ນລົດເອື້ອຍບ່າວເຕ້ ບໍ່ແມ່ນລົດປ້າຂ້ອຍເດີພີ່ນ້ອງເດີ. ແຕ່ກ່ອນນະຂ້ອຍຫາຊິໄປເອົາລົດປ້າຂ້ອຍນະມາໃຊ້ ມາໃຊ້ ບ່າວເຕ້ກໍບໍ່ໄດ້ໄປຈັກເທື່ອ ຂ້ອຍກໍເລີຍໂທຫາປ້າຂ້ອຍ ປ້າຂ້ອຍ ເພາະວ່າລາວນະຢູ່ປະຈຳການຢູ່ຫຼັກ 35 ເນາະ ຢູ່ຄຸມຂັງພຸ້ນ ປະຈຳການຢູ່ພຸ້ນກັບຜົວລາວ. ແລະທີນີ້ແຫຼະ ໄປຕະລຸ່ມຕະຫຼາດກໍເອົາແຕ່ລົດໃຫຍ່ໄປ ລາວກໍເລີຍຢາກເອົາລົດຈັກນະໄວ້ໄປຕະລຸ່ມຕະຫຼາດ ພໍໄດ້ຂີ່ໄປ. ອັນນີ້ໄປຕະຫຼາດໃກ້ໆກໍເອົາລົດໃຫຍ່ໄປ ກໍເລີຍບໍ່ໄດ້ໄປເທື່ອ. ຂ້ອຍກໍເລີຍ ອັນລົດຄັນນີ້ນະ ຄືຂ້ອຍຊື້ນຳເອື້ອຍນົກເດີພີ່ນ້ອງເດີ ຊື້ນຳເອື້ອຍນົກຢູ່ສະຫວັນນັ້ນແຫຼະ. ລົດລາວມີສະກູບປີ້ສອງຄັນ ແລ້ວລາວຂາຍຂ້ອຍຄັນນີ້ເນາະພີ່ນ້ອງເນາະ. ລົດຄັນນີ້ນະ ຂ້ອຍກໍຍັງເອົາໄປແປງຢູ່ ມັນກໍຍັງບໍ່ແລ້ວ. ຂ້ອຍໄປຕະຫຼາດ ຂ້ອຍກໍຍັງເຫັນມັນຈອດຢູ່ລົດນະ. ຈັກຊິວ່າແນວໃດ ຄືນ້ອງບອນກໍບໍ່ໄດ້ໄປໂຮງຮ່ຳໂຮງຮຽນ ກໍຄືເພິ່ນເວົ້າ ຄືບໍ່ໄປຢືມລົດເອື້ອຍລົດຫຍັງ ຄືລົດເພື່ອມັນຊິແລ້ວ ກໍເປັນທິດ ຢືມບັດເຊົ້າແລງ ບັດເຄື່ອງຂ້ອຍກໍຢາກຂາຍ ບັດນີ້ຢາກເຮັດນຳເຄື່ອງຂາຍແດ່ ໄປຢືມນຳລົດເອື້ອຍ ບາງທີເອື້ອຍກໍໄປສົ່ງນ້ອງລຸງ ລາວກໍເອົານ້ອງເມກໄປນຳ ເຮົາມັນຫຍຸ້ງມັນຍາກເດ້ພີ່ນ້ອງ ຫຍຸ້ງຍາກຫຼາຍ. ໂອນກໍເລີຍຢ່າໃຫ້ລູກຢຸດຮຽນຊະ ເພາະວ່ານ້ອງບອນນະ ລາວອ່ານໄດ້ຂຽນອອກກໍພໍພີ່ນ້ອງເນາະ ຄວາມອັນຂອງຄິດຂອງຂ້ອຍຫັ້ນນະ. ເພາະວ່າຮຽນຈົບໄປມັນກໍບໍ່ໄດ້ເປັນເຈົ້າເປັນນາຍ. ໃນຄວາມຄິດຂອງຂ້ອຍ ຖ້າລາວໃຫຍ່ມາ ຂ້ອຍກໍຢາກໃຫ້ລາວໄປຮຽນຂັບລົດ ນ້ອງບອນນະ. ໃຫ້ລາວໄປຮຽນຂັບລົດ ໄປຮັບຈ້າງຂັບລົດຂັບລາງ ເປັນໂຊເຟີຫຼອກໂຊເຟີລົດ. ຄັນຊິຢາກເປັນເຈົ້າເປັນນາຍນະ ຄືຊິບໍ່ໄດ້ເປັນເນາະພີ່ນ້ອງເນາະ. ນັ້ນແຫຼະ ບໍ່ມີໃຜດອກຢາກໃຫ້ລູກອັນບໍ່ມີການສຶກສານູ້ນນີ້ນັ້ນ ບໍ່ໄດ້ຮ່ຳບໍ່ໄດ້ຮຽນ. ຂ້ອຍກໍຢາກຮຽນ ແຕ່ສິ່ງທີ່ຂ້ອຍ ລູກຂ້ອຍຂາດກໍຄືຂ້ອຍຈຳເປັນເນາະ ໃນສິ່ງທີ່ຂ້ອຍຈຳເປັນຄືແນວນີ້ແຫຼະພີ່ນ້ອງເອີຍ. ຄັນຊິໄປຢືມລົດແມ່ນ້ອຍ ແມ່ນ້ອຍລາວກໍໄປຕະລຸ່ມຕະຫຼາດຕອນເຊົ້າ ກໍເລີຍວ່າ ແນວໃດກໍໃຫ້ລູກຢຸດຮຽນແລ້ວ ລູກບໍ່ໄດ້ໄປໂຮງຮຽນແລ້ວ. ຂ້ອຍກໍເລີຍວ່າ ເຮົາບໍ່ມີລົດ ສາວນ້ອຍ ຈະໄປກັບເຮົາບໍ່? ໄປກັບອັນທອງກໍໄດ້ ກໍເລີຍໄປກັບອັນນ້ອງທອງພີ່ນ້ອງເອີຍ. ການຊິຢືມລົດນີ້ມັນຢືມຊົ່ວຄັ້ງຊົ່ວຄາວໄດ້ເດີພີ່ນ້ອງເດີ. ແຕ່ເຮົາຊິມາຢືມຕະຫຼອດນີ້ ເຊົ້າແລງ ເຊົ້າແລງ ເພື່ອລົດເຮົາແລ້ວຈັກຍາມໃດເນາະ. ໂອນກໍເລີຍໃຫ້ນ້ອງບອນນະຢຸດຮຽນ ກໍເລີຍບໍ່ໄດ້ໄປໂຮງຮ່ຳໂຮງຮຽນ ມີແຕ່ຜູ້ຂ້ອຍແປງລົດແປງລາງແລ້ວ ແລ້ວຂ້ອຍຈັ່ງຊິໃຫ້ລາວໄປຮຽນ. ຮຽນບໍ່ໄດ້ກໍໃຫ້ຄ້າງຫ້ອງຢູ່ຫັ້ນ ແລ້ວເຮັດແນວໃດເນາະພີ່ນ້ອງ. ມັນມີຄວາມຈຳເປັນ ມັນບໍ່ແມ່ນວ່າລົດລາງກໍມີ ບໍ່ໄດ້ມີວຽກມີງານຫຍັງ. ຂ້ອຍກໍຢາກເຮັດເຄື່ອງຂອກເຄື່ອງຂາຍຂ້ອຍ. ແຕ່ກ່ອນຂ້ອຍມີລົດ ຂ້ອຍກໍເຮັດເຄື່ອງຂາຍໄປນຳ ລູກເຕົ້າກໍໄປສົ່ງ. ຄັນເວົ້າກໍອະຄະຕິ ໂອນເດີ ຜູ້ໃຫຍ່ໃຈດີເດີ ຊື້ລົດໃຫ້ອັນລາວແດ່ ລົດນີ້ກໍລົດປ້າລາວ. ອະຄະຕິກັບຂ້ອຍ ຊັງຂ້ອຍ ພີ່ນ້ອງເອີຍ. ຄັນຊິວ່າກໍໄດ້ ຂ້ອຍກໍຄືວ່າບໍ່ໄດ້ໄປດ່າໄປປ້ອຍໃຜ ຄືວ່າບໍ່ໄດ້ເວົ້າໃຫ້ໃຜ. ລົດນະຄືລົດຂ້ອຍຊື້ເອງເດີ ລົດນະເດີ ຂ້ອຍຊື້ເອງ. ບໍ່ແມ່ນລົດປ້າຂ້ອຍ ລົດທີ່ມັນເພນະ ເອົາໄປແປງນະ. ຂ້ອຍບໍ່ໄດ້ອອກມາເວົ້າ ຕອນນີ້ມາເວົ້າວ່າ ອ້າວ ຢາກໄດ້ຍອດໂອນແລ້ວ ມັນຢາກໄດ້ລົດແລ້ວ ມັນຂໍເງິນຊື້ລົດແລ້ວ. ຂ້ອຍກໍເລີຍບໍ່ມີລົດ ຂ້ອຍກໍເລີຍໄປເວົ້ານຳເອື້ອຍນົກ ເອື້ອຍນົກກໍເລີຍເອົາແມ. ເພາະວ່າລາວເຫັນລາວໂພສລົງ ເຫັນລາວຈ້າວຂາຍ ໂຕຂ້ອຍບໍ່ມີລົດຂີ່ພໍດີຕອນນັ້ນນະ ກໍເລີຍຂາຍໃຫ້ເຮົາຊະ. ກໍໃຫ້ອັນຄຳແນະນຳຊຶ່ງກັນແລະກັນ ຂ້ອຍກັບລາວເນາະ ກໍເຂົ້າໃຈກັນແລ້ວກໍແລ້ວ ຂ້ອຍກັບເອື້ອຍນົກນະ ພີ່ນ້ອງເອີຍ. ຄາວຕະກີ້ກະ ບໍ່ມີເງິນມີຄຳ ລາວກໍໃຊ້ໃນຖົງຂ້ອຍ, ເວລາຂ້ອຍບໍ່ມີ ຂ້ອຍກໍໃຊ້ໃນຖົງລາວ ຄາວແຕ່ກີ້ເນາະ ພີ່ນ້ອງເນາະ. ກໍເລີຍມາເປັນເອື້ອຍຮັກນ້ອງແພງກັນ. ປັດຈຸບັນນີ້ລົດຄັນນັ້ນນະ ຄືລົດເອື້ອຍນົກ ຂ້ອຍຊື້ເອົານຳລາວ. ເລື່ອງລູກເລື່ອງເຕົ້າກະ ແລະ ລົດຂ້ອຍແລ້ວພຸ້ນແຫຼະ ຂ້ອຍຈະໃຫ້ໄປໂຮງຮ່ຳໂຮງຮຽນນະ. ຂ້ອຍບໍ່ໃຫ້ຍາກນຳຂ້ອຍດອກພີ່ນ້ອງ ເລື່ອງລູກເລື່ອງເຕົ້າກະໄດ້. ຄືນ້ອງບອນລາວກະຢູ່ອັນເຮືອນ ລາວກະໄດ້ຊ່ອຍວຽກຊ່ອຍງານຂ້ອຍກະຫຼາຍ ຫຼາຍຢ່າງພີ່ນ້ອງເອີຍ. ຄືຂ້ອຍຂາຍເຄື່ອງ ຂ້ອຍກະກັງວົນຢ້ານນ້ອງອໍໂຕ້ແລ່ນອອກທາງ. FC ວ່າຂາຍເຄື່ອງຊິຮອດໃສເດ? ບາງທີຂ້ອຍກະຢາກຂາຍໄປເລື້ອຍໆ ຂ້ອຍກະຢາກຂາຍໄປຕະຫຼອດພີ່ນ້ອງເອີຍ. ມາຄິດມັນຫຼາຍອັນພັນຢ່າງ ມາຄິດໃສ່ນະ. ຖາມວ່າສ່ຳນີ້ເຮົາເຮັດໄດ້ບໍ່? ສູ້ໄດ້ ສູ້ໄດ້ ເຮັດໄດ້ພຸ້ນ ພີ່ນ້ອງເອີຍ. ອໍໂຕ້ບາງທີຢາກແລ່ນເຈີດອອກນອກທາງ ກໍແລ່ນເຈີດອອກ. ຄັນມີອ້າຍເພິ່ນເບິ່ງກໍໄຄແນ່ນ້ອງບອນນະ. ແຕ່ກໍຢ່າ ແນມລົດຂ້ອຍແລ້ວນີ້ ຂ້ອຍກໍຊິເບິ່ງເອົາ ດູແລເອົາດອກ. ລົດຂ້ອຍແປງແລ້ວນີ້ແຫຼະ ຂ້ອຍກໍຊິໃຫ້ລູກຂ້ອຍໄປໂຮງຮ່ຳໂຮງຮຽນດອກ. ຂາດທິດໜຶ່ງກໍບໍ່ເປັນຫຍັງດອກເນາະພີ່ນ້ອງເນາະ. ຫາກໍຂາດໄດ້ສາມມື້ ວັນຈັນ ວັນຄານ ມື້ນີ້ວັນພຸດນີ້ ມື້ອື່ນກໍຊິໄປຈອບເບິ່ງອີກລົດ. ຍັງໄປແປງ ມັນບໍ່ແປງ ຍັງບໍ່ທັນໄດ້ແລ້ວພີ່ນ້ອງເອີຍ. ເພາະວ່າມື້ເຮົາໄປແປງກໍໃຫ້ເພິ່ນເບິ່ງນະ ເພິ່ນກໍວ່າປະມານ 4-5 ມື້ ເພິ່ນເວົ້າເນາະ. ເພາະວ່າລົດນະມັນບີ້ອີ່ຫຍັງ ຄືຕາມຄລິບບ່າວເຕ້ ນ້ອງບ່າວເຕ້ລາວຖ່າຍໃຫ້ເບິ່ງຢູ່ພີ່ນ້ອງເອີຍ. ໄປຈອບເບິ່ງ ຍັງບໍ່ທັນໄດ້ຮອດຄິວລົດເຮົາ ເຫັນຈອດຢູ່ລົດເຮົານະ. ແຕ່ກໍຢ່າ ມີແຕ່ວ່າລົດຂ້ອຍແລ້ວນີ້ ລູກຂ້ອຍກໍໄດ້ໄປໂຮງຮ່ຳໂຮງຮຽນຄືເກົ່າ. ບາງຄົນກໍເວົ້າວ່າຂ້ອຍນະໄປກິນເຫຼົ້າກິນເບຍ. ຂ້ອຍກິນ ຂ້ອຍຍອມຮັບວ່າຂ້ອຍກິນເຫຼົ້າກິນເບຍ ຂ້ອຍຍອມຮັບ ແຕ່ຂ້ອຍກໍບໍ່ໄດ້ໄປກິນທຸກມື້. ຄືຂ້ອຍໄປກໍຄືຂ້ອຍໄປມື້ນັ້ນ ຄືມື້ນັ້ນຂ້ອຍມີໂອກາດໄດ້ໄປ ຂ້ອຍກໍໄດ້ໄປ ເພາະຂ້ອຍບໍ່ໄດ້ເຮັດນຳເຄື່ອງຂອກເຄື່ອງຂາຍຂ້ອຍ ກັບສາວນ້ອຍ ເອື້ອຍມົນໂທ ແຕ່ລະເທື່ອກໍບໍ່ໄດ້ໄປຫາເຂົາຈັກເທື່ອ ກໍເລີຍໄດ້ໂອກາດທີ່ບໍ່ໄດ້ເຮັດເຄື່ອງຄ້າເຄື່ອງຂາຍ ກໍເລີຍໄປຫຼິ້ນ ມື້ນັ້ນກໍໄດ້ ກໍເພິ່ນສັ່ງອັນຈາມແດ່ ເພິ່ນສັ່ງລູກຊີ້ນ ມື້ນັ້ນນະສັ່ງລູກຊີ້ນຫົກໄມ້ ກໍເລີຍເອົາອັນຫົກໄມ້ໄປສົ່ງ ແລ້ວກໍພີ່ລ້ຽມອຸດໜູນ 100 ມື້ນັ້ນ ກໍເລີຍໄປຫຼິ້ນໄປກິນນຳກັນຢູ່ພຸ້ນ. ຄືມື້ນີ້ຜ້າເດ້ ຂ້ອຍມາ ຂ້ອຍກໍປິດຮ້ານມາ ຂ້ອຍກໍຊັກຜ້າ ຂ້ອຍກໍເມື່ອຍ ຂ້ອຍຢາກພັກຜ່ອນ. ມື້ນີ້ຂ້ອຍກໍເຮັດເຄື່ອງຂາຍໄປຕະລຸງຕະຫຼາດແຕ່ເຊົ້າ ເຮັດແລ້ວ ແລ້ວກໍອາບນ້ຳອາບໃນ ຂ້ອຍກໍອອກໄປຂາຍເຄື່ອງ. ນັ້ນແຫຼະພີ່ນ້ອງເອີຍ ຢາກໃຫ້ເຂົ້າໃຈອ້ນແດ່ ບາງສິ່ງບາງຢ່າງນະພີ່ນ້ອງເອີຍ ມັນກໍຕ້ອງມີເຫດຜົນແຫຼະເນາະພີ່ນ້ອງເນາະ. ແລ້ວກໍເລື່ອງນ້ອງທອງເກີດອຸບັດຕິເຫດກໍເປັນນຳຂ້ອຍນີ້ແຫຼະພີ່ນ້ອງເອີຍ. ຢາກດ່າກໍມາດ່າຂ້ອຍພີ້ ໂທດຂ້ອຍພີ້ ເປັນນຳຂ້ອຍພີ້ເດີພີ່ນ້ອງເດີ. ອ້ນກໍອີ່ຕົນນ້ອງທອງພີ່ນ້ອງເອີຍ. ມື້ອື່ນໄປຜູກແຂນເອົາ ມື້ອື່ນຜູກແຂນເອົານ້ອງທອງ. ເຈັບບາດ ມື້ອື່ນແຮ່ງຊິເຈັບ. ບ່າວເຕ້ລາວເປັນຜູ້ຊາຍເນາະ ຍັງເຈັບພີ່ນ້ອງ ລາວກໍໄດ້ ຍັງເຈັບຢູ່ ຍັງບໍ່ໄດ້ເຊົາຢູ່ໄດ້ 4-5 ມື້ແລ້ວ ເປັນທິດແລ້ວ. ວັນທີ 7 ມື້ນີ້ລະເປັນທິດແລ້ວ ຍັງເຈັບຢູ່ ຍັງ ຖ້າມັນເປັນເກັດດຳໆຢູ່ເນາະ ມັນຍັງເຈັບຍັງປວດຢູ່. ອ້ນຢາກໃຫ້ໄປສັກຢາ ໄປຫາ ພັດໝໍພັດວ່າບໍ່ສັກ ສ່ຳນີ້ບໍ່ສັກ ລາວກິນເອົາກໍໄດ້ວ່າ ໝໍເອົາພາໄປຄລີນິກເນາະພີ່ນ້ອງເນາະ. ບາດນີ້ຕໍ່ໄປກໍມີຫຍັງກໍຊິເຮັດເອງໄປເອງພີ່ນ້ອງ. ອ້ນບໍ່ກ້າແລ້ວພີ່ນ້ອງເອີຍ ບໍ່ກ້າໃຊ້ນ້ອງອີກແລ້ວ. ອີກຢ່າງກໍອີ່ໂຕ ຄິດອີ່ຕົນລາວພີ່ນ້ອງເອີຍ. ຈັດ ເພິ່ນວ່າຈັດໃຫ້ເຮົານະແມ່ ເຮົາໄປສົ່ງໃຫ້ກໍໄດ້. ເອີ ໄປເດີ ໄປສົ່ງໃຫ້ສາວອ້ນເດີ ສາເດີວ່າ ກໍເລີຍຈັດໃຫ້ນະພີ່ນ້ອງເນາະ. ຄາດມັນຊິເຈັບ ຄາດມັນຊິເປັນ ໂອ້ຍ ພີ່ນ້ອງເອີຍ. ກໍຂໍໃຫ້ນ້ອງເພິ່ນຫາຍໄວໆ ດີໄວໆ ເຊົາໄວໆ ພີ່ນ້ອງເອີຍ ນ້ອງທອງກໍໄດ້. ລາບແລ້ວອຸ່ນນີ້ພີ່ນ້ອງເອີຍ. ເຄີຍໃຊ້ຫຼາຍເທື່ອກໍບໍ່ເຫັນເປັນຫຍັງ ບັດຊິມາເປັນກໍພີ່ນ້ອງເອີຍ. ຜູ້ຕຳນະກະບໍ່ມີຄວາມສຳນຶກເລີຍເນາະ. ຖ້າແມ່ຂ້ອຍມາກ່ອນກະບໍ່ຕ້ອງ ເຮົາໄປຕາມແມ່ເຮົາມາກ່ອນ ບໍ່ຕ້ອງຕາມ ບໍ່ຕ້ອງຕາມ ບໍ່ຕ້ອງນຳວ່າ. ອັນຜູ້ຕຳນະກະໄດ້ ຜູ້ໃດອັນໄປຂໍກ້ອງວົງຈອນບ່ອນເພິ່ນໄປຊື້ຢາໃຫ້ນ້ອງທອງນະກະ ເບິ່ງເພິ່ນກໍບໍ່ຢາກໃຫ້ເດ້ພີ່ນ້ອງເອີຍ. ເພິ່ນເຫັນຢູ່ໄທນະ ຄັນມີເລື່ອງມີຫຍັງ ຄືບໍ່ເຫັນເອົາອອກຈາກກ້ອງນະ ຄືບໍ່ເຫັນເພິ່ນອັນນັ້ນນະ ຄືບໍ່ເຫັນຍາກນະພີ່ນ້ອງ. ເພິ່ນມີແຕ່ແນະນຳວ່າໄປຂໍບ່ອນພຸ້ນ ບ່ອນພຸ້ນ ຢູ່ນີ້ເຫັນກໍເຫັນໜ້ອຍໜຶ່ງ ເພິ່ນວ່າ ແບບບໍ່ຢາກໃຫ້ຫັ້ນນະ ຕາມທີ່ເຮົາເບິ່ງເນາະພີ່ນ້ອງເນາະ. ຄລິບນີ້ອຸ່ນກໍລາແລ້ວເດີພີ່ນ້ອງເດີ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີເດີ.